ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງທິບແຊນແນວເດີພີ່ນ້ອງ. ໃນຄລິບນີ້ທິບຊິມາຕອບບາງຄອມເມັນທີ່ວ່າເຫັນເພິ່ນຖາມມາຫຼາຍຄລິບ ຫຼືວ່າຄອມເມັນແບບເກົ່າໆມາຫຼາຍເທື່ອ ກໍເລີຍຊິຖືໂອກາດມື້ນີ້ມາອະທິບາຍ ຫຼືວ່າໄດ້ມານັ່ງເວົ້າເຖິງປະເດັນທີ່ວ່າເພິ່ນໄດ້ຖາມມາ. ທິບຂໍອ່ານຄຳຖາມກ່ອນ. ຄອມເມັນນີ້ເພິ່ນຄອມເມັນໃນຄລິບທີ່ວ່າທິບໄປຖ່າຍງານບຸນບັ້ງໄຟຢູ່ບ້ານໂພນທອງ. ເພິ່ນກໍຊິຂຽນແບບວ່າຜິດໆຖືກໆ ເປັນພາສາໄທ. ຂໍຖາມນ້ອງທຳໄມຖ່າຍແຕ່ຄລິບບັ້ງໄຟ? ຂຽນຜິດໆຖືກໆ ແຕ່ວ່າທິບກໍຊິພະຍາຍາມຟ້ອງເອົາ. ໄມ່ຖ່າຍຄລິບທຳວິດີໂອທີ່ໄປຊ່ວຍເຫຼືອຄົນທີ່ຂາດແຄນບ້າງ, ທຳແຕ່ຄລິບບັ້ງໄຟໄປວັດ ເບື່ອ ເບື່ອມາກ, ທຳຄລິບໄປຊ່ວຍເຫຼືອ ໄປຕາມຫາຍັງດີກວ່າຈະທຳຄລິບບັ້ງໄຟ ຫຼິ້ນດົນຕີນາ ນ້ອງໄມ່ເຫັນຄລິບລູກເຂີຍອາຍຸມາກ ບັນຍອງ ທີ່ເຫັບກັດຫູ ຫຼືແມ້ແຕ່ຄລິບບ້ານສອງພີ່ນ້ອງທີ່ມີລູກຫຼາຍຄລິບ ຄລິບແງ່ນ ອັນນີ້ອ່ານບໍ່ໄດ້ອີ່ຫຼີ ຈັກແປວ່າຈັ່ງໃດຫັ້ນນະ. ອັນນີ້ກໍຄືສະຫຼຸບໄດ້ວ່າ ເພິ່ນກໍຄືຊິວ່າທິບຫັ້ນຄືໄປຖ່າຍແຕ່ຄລິບບັ້ງໄຟນະ ເບື່ອ ຄືບໍ່ຖ່າຍຄລິບແບບຊ່ວຍເຫຼືອສັງຄົມ ຫຼືວ່າຄລິບຕາມຫາຍາດ ຄືຊິແບບນັ້ນ. ເຮີ້ຍ ເຮີ້ຍ ມາກໍໄດ້ ຄືຊິເປັນແບບນັ້ນເນາະ. ທິບຊິມາຕອບຕົວໃດກ່ອນພີ່ນ້ອງ. ຄືເມື່ອກ່ອນຫັ້ນ ຫຼາຍຄົນກໍຊິຕິດຕາມທິບ ຍ້ອນວ່າທິບຫັ້ນຕາມຫາຍາດ ແລ້ວກໍຊ່ວຍເຫຼືອສັງຄົມ ຢ່າງເຊັ່ນ ຊ່ວຍເຫຼືອຄົນຍາກຈົນ ຫຼືວ່າສ້າງໂຮງຮຽນຫຼາຍແຫ່ງ. ເຊິ່ງ ນະ ປັດຈຸບັນນີ້ ຄັນວ່າທິບບໍ່ໄດ້ຊ່ວຍເຫຼືອສັງຄົມເລີຍ ກະຊິບໍ່ແມ່ນ ເພາະວ່າປັດຈຸບັນນີ້ກະຍັງເຮັດຄລິບຊ່ວຍເຫຼືອສັງຄົມຢູ່. ກໍຍັງເຮັດຄລິບຊ່ວຍເຫຼືອສັງຄົມຢູ່ ກໍຄືທິບຍັງສ້າງໂຮງຮຽນຢູ່. ຖ້າຫຼາຍຄົນຕິດຕາມກໍຍັງຊິຮູ້ ແລະກະຄົນທີ່ຄອມເມັນນີ້ ທິບກໍຄິດວ່າເພິ່ນກໍຄືຊິໄດ້ຕິດຕາມຄລິບຢູ່ ຈັ່ງຮູ້ວ່າທິບບໍ່ໄດ້ຖ່າຍ ຫຼືວ່າບໍ່ໄດ້ເຮັດຄລິບກ່ຽວກັບການຊ່ວຍເຫຼືອສັງຄົມ ຖ່າຍແຕ່ຄລິບບັ້ງໄຟນັ້ນລະເນາະ. ແລ້ວເປັນຫຍັງເພິ່ນຄືວ່າທິບບໍ່ໄດ້ຊ່ວຍເຫຼືອສັງຄົມ? ອັນນີ້ອັນທີໜຶ່ງ ກໍຄືທິບຍັງຊ່ວຍຢູ່. ສ້າງໂຮງຮຽນນີ້ບໍ່ແມ່ນສ້າງມື້ໜຶ່ງສອງມື້ແລ້ວມັນກໍແລ້ວຫັ້ນນະ, ຕ້ອງສ້າງແບບເປັນເດືອນ ຫຼືວ່າຫຼາຍເດືອນ ບາງທີເປັນປີ ຂ້າມປີກໍມີ. ຄືສະຫຼຸບວ່າທິບຍັງຊ່ວຍເຫຼືອສັງຄົມຢູ່, ແຕ່ວ່າທິບຫັ້ນບໍ່ໄດ້ຊ່ວຍເຄສອະນາຖາ ຫຼືວ່າເຄສຍາກຈົນ ຫຼືວ່າເຄສເດືອດຮ້ອນອື່ນໆ ຫຼືວ່າພາໄປຫາໝໍຈັ່ງຊີ້ ມັນບໍ່ມີແບບນັ້ນນະຕອນນີ້. ແລ້ວກະອີກອັນໜຶ່ງທີ່ວ່າທິບຄິດວ່າທິບຊ່ວຍເຫຼືອສັງຄົມຢ່າງໜຶ່ງ ນັ້ນກໍຄືຮັບນ້ອງຊິງຊອງມາຢູ່ນຳນະປັດຈຸບັນນີ້. ນ້ອງຊິງຊອງນີ້ແຕ່ກ່ອນເພິ່ນອອກໂຮງຮຽນເນາະ ແລ້ວທິບກໍດຶງມາເຂົ້າໂຮງຮຽນ ແລ້ວກໍໃຫ້ລົດຖີບ ຫຼືລົດຈັກກະຍານໃນຕອນນັ້ນ ໃຫ້ເພິ່ນມາເຂົ້າໂຮງຮຽນ. ຕອນນັ້ນເພິ່ນອອກໂຮງຮຽນ ໜ້າຈະ ປ.4 ບໍ ກັບມາເຂົ້າຕໍ່ ປ.5 ບໍ ຕອນນັ້ນທິບກໍບໍ່ຈື່ ຫຼາຍປີແລ້ວ. ຫຼັງຈາກນັ້ນລາວກໍຮຽນ ມ.1 ມ.2 ຈົນຮອດ ມ.3 ແລ້ວລາວຈຶ່ງໄດ້ອອກ. ຊ່ອຍນ້ອງຕອນນັ້ນ ຕັ້ງແຕ່ນ້ອງຍັງນ້ອຍໆ ຕອນທີ່ເຮັດກິດຈະກຳໃໝ່ໆ ປີ 2020 ຈົນກະທັ່ງມາປີ 2026 ນີ້ແຫຼະ ນ້ອງຫັ້ນຈົນໃຫຍ່ໆ ຖ້ວມຫົວທິບອີກ. ແລ້ວເທົ່າທີ່ທິບຊ່ວຍນ້ອງຜ່ານມານີ້ເນາະ ກະປະເມີນໄດ້ວ່ານ້ອງຫັ້ນເປັນເດັກດີ ຫຼືວ່າເປັນເດັກຄຳຮູ້. ເວລາໄປຊ່ວຍເຫຼືອ ບໍ່ເຄີຍເວົ້າຫຼາຍ ບໍ່ເຄີຍຂໍນັ້ນຂໍນີ້ ບໍ່ເຄີຍເລື່ອງມາກ ບໍ່ເຄີຍຮຽກຮ້ອງອີ່ຫຍັງໃດໆເລີຍ. ສະນັ້ນແລ້ວທິບກະ ເວລາເຫັນນ້ອງຢູ່ໃສກະຊິມັກທັກທາຍຖາມຂ່າວ ຫຼືວ່າທິບກະຊິເອົາເງິນໃຫ້ນ້ອງ ແຕ່ວ່າບໍ່ໄດ້ຖ່າຍຄລິບດອກພີ່ນ້ອງ. ຫຼາຍເທື່ອທີ່ທິບເຫັນລາວ ທິບກະຊິເອົາເງິນໃຫ້. ແລ້ວຈົນກະທັ່ງຕອນນີ້ນ້ອງໃຫຍ່ກະເປັນບ່າວແລ້ວ ທິບກະເລີຍຄິດວ່າລາວໜ້າຈະມີອາຊີບ ຫຼືວ່າໄດ້ຮຽນຮູ້ ເພື່ອທີ່ຈະໄປສ້າງສາພັດທະນາຊີວິດຂອງຕົນເອງໃຫ້ດີຂຶ້ນໃນອະນາຄົດ. ເພາະວ່ານະປັດຈຸບັນນ້ອງນີ້ກະຖືວ່າຢູ່ກັບພໍ່ແມ່ ພໍ່ແມ່ລາວນີ້ກະລ້ຽງລູກບໍ່ຄ່ອຍຈັບ. ແມ່ລາວນະໄດ້ລູກຫຼາຍເດ້ ແຕ່ວ່າລູກລາວຫັ້ນເສຍເບິດເລີຍ ເຫຼືອແຕ່ຊິງຊອງນີ້ແຫຼະ. ແຕ່ວ່າຊິງຊອງເວລາຢູ່ກັບພໍ່ກັບແມ່ກະຊິມັກເຈັບໆ ປວດໆ ທ່ຽວໃສ່ແຕ່ນ້ຳເກືອ ທ່ຽວໃສ່ແຕ່ຢາ ບໍ່ຄ່ອຍສະບາຍ ເຮັດວຽກໜັກ ບໍ່ຄ່ອຍ ແບບຄືບຶດກໍເປັນສາມມື້ດີ ສີ່ມື້ໄຂ້ວ່າຊັ້ນຊະ. ຕາມທີ່ຄົນອື່ນເພິ່ນເລົ່າໃຫ້ຟັງ, ຄົນບ້ານເຄາະຄືກັນ ເພິ່ນເລົ່າໃຫ້ຟັງເນາະ. ອັນນີ້ທິບກະຫາກະຮູ້ນີ້ແຫຼະ ກະທິບກະຮັບນ້ອງມາຢູ່ນຳ. ຮັບມາຢູ່ນີ້ບໍ່ໄດ້ວ່າຮັບໃຫ້ມາຊ່ວຍວຽກທິບ ຫຼືວ່າມາຫາຜົນປະໂຫຍດຈາກລາວ ຊິພາມາຖ່າຍຄລິບນັ້ນນີ້ ຫືເນາະ. ອັນນີ້ທິບພານ້ອງມານີ້ດ້ວຍຄວາມຈິງໃຈວ່າຢາກໃຫ້ນ້ອງຫັ້ນມີອາຊີບ ກະພານ້ອງມາຢູ່ເຮືອນ ຄືຢູ່ເຮືອນທິບນີ້. ມາຕອນນັ້ນກະເສື້ອຜ້າລາວກະບໍ່ຄ່ອຍມີ ເສື້ອນຸ່ງນອນນຸ່ງຫຼິ້ນ ໄປທ່ຽວກະບໍ່ໄດ້ຄ່ອຍມີ ທິບກະຊື້ໃຫ້. ແມ້ແຕ່ກາງເກງໃນທິບກະຊື້ໃຫ້. ເສື້ອຍືດແບບນີ້ ເສື້ອຍືດນຸ່ງນອນ ເສື້ອກ້າມ ທິບກະຊື້ໃຫ້. ແລ້ວກະອັນກາງເກງ ເສື້ອນີ້ທິບກະຊື້ໃຫ້. ມື້ນັ້ນກະຊື້ໄປຫຼິ້ນບຸນພະເຈົ້າຫຼາຍ ທິບກະຊື້ຊຸດ ສົ້ງຂາສັ້ນມາໃຫ້ເພີ່ມ ຢ້ານບໍ່ພໍ. ແລ້ວກະໄປບຸນມື້ກ່ອນນີ້ ທິບກະຊື້ເສື້ອທີ່ມັນເປັນເສື້ອແຂນສັ້ນ ເສື້ອໄວລຸ້ນເຂົາເຈົ້າມັກນຸ່ງກັນ ກະຊື້ໃຫ້ເພິ່ນ. ໂຕແພງກະຊື້ໃຫ້. ກະໝົດຫຼາຍບາດຢູ່ພີ່ນ້ອງ ຊື້ໃຫ້ລາວ. ແມ້ແຕ່ເຈວໃສ່ຜົມເນາະ ລາວບໍ່ມີ ຖາມວ່າມັກໃສ່ບໍ່ ກະຊື້ໃຫ້. ອີ່ຫຍັງອີກທີ່ລາວບໍ່ມີ ທີ່ຮັບລາວມາຢູ່ຫັ້ນນະ. ບາດນີ້ຕອນທຳອິດກະໃຫ້ຂີ່ລົດໄປກັບແມ່ທິບ ແລ້ວມັນບໍ່ສະດວກ ເພາະວ່າບາງທີແບບທາງນັ້ນເລີກຊ້າກວ່າແມ່ທິບມາພີ້ ເພາະວ່າທາງຊິງຊອງໄປຮຽນແປງລົດກັບຕະຫຼາດຫັ້ນນະ ມັນຊິຜ່ານຕະຫຼາດໄປເນາະ. ທຳອິດກະໃຫ້ຂີ່ນຳກັນ ເນື່ອງຈາກວ່າຕອນນັ້ນຫາບໍ່ມີລົດ. ທິບມີລົດມໍເຕີໄຊຄັນໜຶ່ງ ແຕ່ວ່າບໍ່ໄດ້ຂີ່ດົນແລ້ວ ແລ້ວມັນກໍເລີຍຕາຍນະ ຕອນທີ່ເອົາມາແຕ່ວຽງ ແລ້ວກໍມາແປງ ມາແປງແລ້ວທີນີ້ຄັນເລັ່ງມັນຢາກຄ້າງ ເວລາເຮົາເປີດກະແຈແລ້ວມັນຊິພຸ່ງໄປເລີຍຊີ້ນະ. ທິບກໍເລີຍບໍ່ໃຫ້ນ້ອງຂີ່ ຫຼັງຈາກເອົາມາສ້ອມແລ້ວມາຂີ່ຫັ້ນນະ ມັນຊິເປັນຈັ່ງຊັ້ນ. ທີນີ້ກໍເລີຍວ່າ ລາວກໍຢາກຂີ່ລົດສ່ວນຕົວ ກໍເລີຍວ່າເອົາລົດຄັນນັ້ນໄປແປງ ໄປແປງຢູ່ບ່ອນຮ້ານລາວແປງລົດນັ້ນແຫຼະ. ກະລາວວ່າມັນຂີ່ໄດ້ປົກກະຕິແລ້ວ ມັນບໍ່ເປັນ ບັນຫາທີ່ມັນເປັນຄັນເລັ່ງຄ້າງລະແມ່ນອັນຮ້ານກ່ອນນະ ເຂົາເຈົ້າເອົາສາຍຄັນເລັ່ງມາໃສ່ນະ ໂຕທີ່ໄປຫາຊື້ຢູ່ວຽງຈັນມາ ແລ້ວເຂົາເຈົ້າມ້ວນໆໄວ້ທາງໃນ ແລ້ວເຮັດໃຫ້ມັນແບບ ມັນຄືຊິແບບຂັດອີ່ຫຍັງຈັ່ງໃດແຫຼະ ມັນກໍເລີຍເປັນຈັ່ງຊັ້ນ. ບາດນີ້ເຂົາກໍມາແປງໃໝ່ຢູ່ຮ້ານຊິງຊອງກີ້ນີ້ ກໍເລີຍໄດ້ຂີ່ປົກກະຕິ ກໍຖືວ່າມີລົດຂີ່. ບາດນີ້ຄືມາຢູ່ເຮືອນທິບນີ້ ວາຍຟາຍທິບກໍມີໃຫ້ໃຊ້ເນາະ ກໍບໍ່ຈຳເປັນຕ້ອງໃຊ້ເນັດ. ເວລາໄປຮ້ານແປງລົດ ຮ້ານແປງລົດຫັ້ນກໍມີວາຍຟາຍໃຫ້ ກໍບໍ່ຕ້ອງເຕີມເນັດເລີຍນະ ຖືວ່າລາວບໍ່ໄດ້ຈ່າຍຫຍັງ. ບາດນີ້ນ້ຳມັນລົດ ທ່ຽວໄປທ່ຽວມາ ທິບກໍຊື້ເປັນຂວດມາໄວ້ໃຫ້ ຄືມື້ນີ້ກໍຫາກໍໄປຊື້ມາ ທິບຊື້ມາປະໄວ້ໃຫ້ ແລ້ວກະເວລານ້ຳມັນໝົດກະໃສ່ແລ້ວກະໄປ. ແລ້ວກະຄືເວລາມີງານບຸນຈັ່ງຊີ້ເນາະ ຄືງານບຸນພະຈັນລາຍຫັ້ນນະ ລາວຢາກໄປຫຼິ້ນ ທິບກໍເອົາເງິນໃຫ້ ກະໃຫ້ 300 ບາດ ແລ້ວກະລາວເມືອບ້ານໄປຫຼິ້ນບຸນ ໄປຫຼິ້ນບຸນໃດນີ້ ທິບກໍໃຫ້ 300 ບາດ ໄປຫຼິ້ນສົງການກັບເມືອບ້ານໃດ ແລ້ວກະໂພນຂໍ້ ທິບກໍໃຫ້ເທົ່າໃດເນາະ ທິບໃຫ້ 100,000 ບໍ ແລ້ວກໍໄປບຸນມື້ກ່ອນ ທິບກໍໃຫ້ເງິນສ່ວນຕົວໄປຊື້ນ້ຳຊື້ຫຍັງກິນ 50,000 ກໍປະມານ 70-80 ບາດ ຄືແບບກໍໃຫ້ນ້ອງເລື້ອຍໆນະພີ່ນ້ອງ. ເບິ່ງຕາມກາລະໂອກາດ ແບບວ່າຖ້າລາວໄປຫຼິ້ນໄປຫຍັງ ກໍເອົາເງິນໃຫ້ເນາະ ແລ້ວກໍທີ່ລາວ ອັນນີ້ຄືຄ່າໃຊ້ຈ່າຍເນາະ ທີ່ລາວບໍ່ໄດ້ຈ່າຍຫຍັງມາຢູ່ນີ້ ກໍຄືວ່າຢູ່ຟຣີກິນຟຣີ ບາງທີກໍຊ່ວຍວຽກ ທີ່ບາງເທື່ອທີ່ໄປຫົດສວນເທິງຫັ້ນ ລາວກໍຈະໄປຊ່ອຍ ໃຫ້ລາວໄປຊ່ອຍອາທິດລະເທື່ອ ແຕ່ວ່າຫາກໍໄດ້ໄປຫົດ ຫາກໍໄດ້ໄປຫົດແຕ່ເທື່ອດຽວ ຫຼື ສອງເທື່ອນີ້ແຫຼະ ຫາກໍໄດ້ໄປຫົດເທື່ອດຽວ ແລ້ວກໍ ຄືລາວໄປຮຽນແປງລົດຈັ່ງຊີ້ເນາະ ລາວກໍໄປປະມານກິນເຂົ້າເຊົ້າ ຕອນເຊົ້າຫັ້ນນະ ລາວຕື່ນມາ ລາວກໍໃຫ້ລາວໄປເປີດຮ້ານຊ່ວຍແມ່ທິບ ແບບວ່າປະຕູຮ້ານມັນຢາກໜັກຫັ້ນນະ ໃຫ້ຜູ້ຊາຍໄປເປີດຊ່ວຍ ເປີດແລ້ວລາວກໍມາ ມາແລ້ວກິນເຂົ້າ ແລ້ວກໍໄປຮຽນແປງລົດ 5 ໂມງ ຕອນນີ້ລາວບໍ່ທັນໄດ້ມາ 5 ໂມງປາຍລະ 5 ໂມງ ບາງທີ 6 ໂມງ ບາງທີ 7 ໂມງແລງມາ ມາກະກິນເຂົ້າກິນນ້ຳ ແລ້ວກະພັກຜ່ອນນອນ ແລ້ວກະຢູ່ບ່ອນເຮັດວຽກຫັ້ນນະ ລາວກະໄດ້ເງິນເດືອນ ຄືເປັນຄ່າແຮງທີ່ເຂົາເຈົ້າໃຫ້ ເຂົາເຈົ້າບໍ່ໄດ້ໃຫ້ຈ້າງຮຽນເນາະ ບ່ອນແປງລົດນີ້ ເຂົາຊິໃຫ້ມື້ໜຶ່ງ 50,000 50,000 ກະປະມານ 70-80 ບາດຕໍ່ວັນເນາະ ທີ່ລາວໄດ້. ຄືເງິນສ່ວນນັ້ນຫັ້ນ ທິບກໍບໍ່ໄດ້ໄດ້ອີ່ຫຍັງນຳລາວເດ້ ກໍໃຫ້ລາວເກັບໄວ້ໃຊ້ຫັ້ນນະ ໃຫ້ລາວໃຊ້ສ່ວນຕົວກັບໃຫ້ພໍ່ໃຫ້ແມ່ ເພາະວ່າພໍ່ແມ່ເພິ່ນກໍຍັງຊື້ເຂົ້າກິນຢູ່ ຊື້ເຂົ້າປ໋ອງເຂົ້າໂລ ຊື້ແບບວ່າຫາເຊົ້າກິນຄ່ຳຢູ່ຫັ້ນນະ. ຄອບຄົວເຂົາເຈົ້າກໍຍັງທຸກຍາກ ຍັງຂາດເຂີນ ຫ້ອງນ້ຳກໍຍັງບໍ່ມີໃຊ້ ບ່ອນຊິປູກຜັກປູກຫຍ້າກໍຍັງບໍ່ມີຫັ້ນນະພີ່ນ້ອງ ເພາະວ່າເພິ່ນຢູ່ແບບໃກ້ໆກັນຫັ້ນນະ. ອັນນີ້ແມ່ນທີ່ທິບຮັບນ້ອງມາ ກໍຄືວ່າດູແລລາວເຕັມທີ່ ຄືຄົນໃນຄອບຄົວຄືນ້ອງ ແມ່ນ້ອງນິວຊິວ່າ ເອີ້ນລາວວ່າລູກທິບເນາະ ກໍສ່ຳລູກຜູ້ໜຶ່ງແຫຼະພີ່ນ້ອງ ກໍດູແລເປັນຢ່າງດີເນາະ ບໍ່ໄດ້ຮ້າຍ ບໍ່ໄດ້ຫຍັງລາວ ແບບວ່າ ກໍຖືວ່າເປັນຄົນໃນຄອບຄົວນະເນາະ. ລາວກໍເປັນຄົນແບບບໍ່ຄ່ອຍໄດ້ເວົ້າ ເວລາໃຊ້ຫຍັງກະເຮັດ ເວລາໄປຢູ່ນຳເຂົາ ທິບກໍບອກສອນວ່າ ໃຫ້ບອກໄດ້ໃຊ້ຟັງ ເວົ້າມ່ວນ ບໍ່ໃຫ້ໃຊ້ຍາກ ຈັ່ງຊີ້ນະ. ອັນນີ້ສຳລັບການທີ່ທິບຊ່ວຍນ້ອງຊິງຊອງ ອັນນີ້ກະທິບຄິດວ່າເປັນການຊ່ວຍເຫຼືອສັງຄົມອີກຢ່າງໜຶ່ງຄືກັນໄດ໋ ແຕ່ວ່າຄົນຄອມເມັນນີ້ເພິ່ນອາດຈະບໍ່ໄດ້ເບິ່ງໃນຈຸດນີ້ທີ່ທິບເຮັດ ແລ້ວກະຍັງມີອີກຫຼາຍຢ່າງໄດ໋ທີ່ທິບເຮັດ ນອກເໜືອຈາກທີ່ທິບຖ່າຍຄລິບ ຢ່າງເຊັ່ນ ຄືນ້ອງຫຼານແມ່ທິບເນາະ ຜູ້ເສຍຫວ່າງໃດນີ້ຫັ້ນນະພີ່ນ້ອງ ແມ່ນໂດນຂອງເນາະ ບໍ່ໄດ້ເປັນຫຍັງ ໂດນຂອງ ເພາະວ່າຊື້ໂຮງສີໃໝ່ ພໍ່ແມ່ຊື້ໃໝ່ ແລ້ວກະເຂົາຢ້ານລື່ນ ກໍເລີຍວ່າໂດນໄປ. ທີ່ຈິງເຂົາຊິເຮັດພໍ່ ແຕ່ວ່າຖືກລູກທີ່ເສຍຫັ້ນນະພີ່ນ້ອງ. ແລ້ວກະອັນນັ້ນທິບກໍເປັນຄົນຈັດງານໃຫ້ ທັງເງິນທິບ ເງິນນ້ອງທິບສອງຄົນ ເງິນອ້າຍທິບຢູ່ວຽງຈັນ ແລ້ວກໍເງິນແມ່ທິບລວມກັນຊ່ວຍ. ອັນນີ້ກະທິບຄິດວ່າເປັນການຊ່ວຍສັງຄົມອີກຢ່າງໜຶ່ງ ເຖິງວ່າມັນຊິເປັນຍາດພີ່ນ້ອງ. ທິບຄິດວ່າການຊ່ວຍເຫຼືອສັງຄົມຫັ້ນນະ ມັນກໍເລີ່ມຈາກຊ່ວຍຄອບຄົວເຮົາ ຊ່ວຍຍາດພີ່ນ້ອງເຮົາ ແລ້ວກໍຊ່ວຍເຫຼືອຄົນອື່ນທີ່ຂາດແຄນຕາມກາລະໂອກາດ. ອັນນີ້ທິບຄິດວ່າເປັນການຊ່ວຍເຫຼືອສັງຄົມ ທີ່ເຮົາບໍ່ໄດ້ເຈາະຈົງ ຫຼືວ່າປັ້ນໜ້າປັ້ນຕາໃນການທີ່ຈະສ້າງພາບເນາະ. ແລ້ວກໍຄືຍາດພີ່ນ້ອງແມ່ທິບນີ້ກໍມີແຕ່ຄົນທຸກຍາກວ່າຊັ້ນຊະ ຄືພໍ່ຊາວຕາຍ ຄືນ້ອງລາວອີກຄົນໜຶ່ງຢູ່ທາງຫຼັງຫັ້ນນະ. ເວລາທິບໃຊ້ງານເຂົາເຈົ້າ ແບບວ່າ ຄືທິບຫາເອົາໄຟຕົບມາປ່ອຍຈັ່ງຊີ້ເນາະ ເຕັມໜອງ ເອົາຂຶ້ນຈັ່ງໃດກໍບໍ່ໝົດ ເອົາຂຶ້ນຈັ່ງໃດກໍບໍ່ໝົດ. ແລ້ວທິບຫັ້ນນະ ຂົນຂຶ້ນຫາຈົນເຈັບໝົດຫຼັງຫັ້ນນະ ບໍ່ໄຫວພີ່ນ້ອງ. ທິບຫັ້ນຈົນເຈັບຫຼັງມາເລີຍ ທຸກມື້ນີ້ຍັງບໍ່ເຊົາ. ກໍເລີຍຄິດວ່າເຮັດວຽກໜັກບໍ່ຄ່ອຍໄດ້ປານໃດຫັ້ນນະ ບຸກຫຼາຍກໍເຈັບທ້ອງນ້ອຍເນາະ ແມ່ຍິງ. ທິບກໍເລີຍໃຫ້ເຂົາເຈົ້າເອົາຂຶ້ນ ຂຶ້ນຫຼາຍເທື່ອກໍບໍ່ໝົດ. ຮອບສຸດທ້າຍນີ້ພໍດີນ້ຳໜອງແຫ້ງ ທິບກໍບອກໃຫ້ເຂົາເຈົ້າເອົາຂຶ້ນອີກ ທິບກໍຈ່າຍເງິນໄດ໋ ໃຫ້ເຂົາເອົາຂຶ້ນນີ້. ອັນນີ້ກໍອາດຈະວ່າບໍ່ແມ່ນການຊ່ວຍເຫຼືອ ແຕ່ວ່າເປັນການວ່າຈ້າງກໍວ່າໄດ້. ແຕ່ທິບຄິດວ່າອີກຢ່າງໜຶ່ງກໍຄືຊ່ວຍເຫຼືອໃຫ້ເຂົາເຈົ້າມີວຽກເຮັດງານທຳ ເພາະວ່າຄືຢູ່ບ້ານນອກຄອກນາຈັ່ງຊີ້ ມັນກໍບໍ່ໄດ້ມີແບບວຽກທີ່ໄປຫາຮັບຈ້າງດອກພີ່ນ້ອງ. ກໍແບບນີ້ແຫຼະ ມີຄົນໃຊ້ຫຍັງກໍເຮັດ. ອັນນີ້ກໍຄືການຊ່ວຍຢ່າງໜຶ່ງເນາະ ທີ່ເຮັດວຽກໃຫ້ທິບ. ນອກນັ້ນກໍບາງທີແບບພິເສດກໍມີ ບາງທີທິບຢາກໃຫ້ ທິບກໍໃຫ້ຈັ່ງຊີ້ນະ. ອັນນີ້ກໍມື້ກ່ອນເພິ່ນເອົາປາມາໃຫ້ ກໍຍັງບໍ່ທັນໄດ້ໃຫ້ເງິນເພິ່ນ ເພິ່ນໄປຫາປາມາແລ້ວບໍ່ຢາກເຮັດ ກໍເລີຍເອົາມາໃຫ້ເຮັດປາແດກ ແຕ່ວ່າກໍຍັງບໍ່ທັນໄດ້ເອົາເງິນໃຫ້ ວ່າຊິເອົາເງິນໃຫ້ເພິ່ນ ຈະໄດ້ໄວ້ຊື້ປາແດກແປ້ງນົວອີ່ຫຍັງ. ນີ້ແຫຼະພີ່ນ້ອງ ສິ່ງທີ່ທິບເຮັດ ນອກເໜືອຈາກທີ່ທິບເຮັດຄອນເທັນນະເນາະ. ແລ້ວກະບາງຄລິບ ຄືຕອນນັ້ນທິບກໍໄປເຫັນຄົນໜຶ່ງທີ່ຄອບຄົວຍາກຈົນລູກຫຼາຍ ແບບມີຄົນນະເຄີຍສະເໜີໃຫ້ທິບໄປເບິ່ງແລ້ວຄອບຄົວນີ້ ແຕ່ວ່າຜົວລາວແບບວ່າ ໄດ້ຍິນວ່ານະ ແຕ່ວ່າບໍ່ຮູ້ວ່າແມ່ນແທ້ບໍ່ ໄດ້ຍິນວ່າຜົວຫັ້ນຕິດຢາຈັ່ງຊີ້ນະ ທິບກໍເລີຍບໍ່ໄດ້ໄປເລີຍ ຈົນຜ່ານມາ 2-3 ປີແລ້ວມັ້ງ ປະມານປີໜຶ່ງຫຼື 2 ປີນີ້ແຫຼະ ໜ້າຈະປີປາຍນີ້ແຫຼະ. ແລ້ວທີນີ້ທິບກະບໍ່ໄດ້ຮູ້ໄດ້ວ່າຄົນນັ້ນແມ່ນໃຜ ພໍດີໄປເຫັນເອື້ອຍຄົນໜຶ່ງເນາະ ທີ່ແບບລາວກໍຫາເຊົ້າກິນຄ່ຳຫັ້ນນະ ໄປເຈີລາວໃນຕະຫຼາດ ແລ້ວກໍໄປຂໍຕິດໜີ້ເອົາເຂົ້າມາກິນ ຕິດແລ້ວຫາປະມານ 80 ພັນ ແລ້ວກໍວ່າຊິໄປຂໍຕິດອີກ 20 ພັນ ໃຫ້ມັນເປັນແສນໜຶ່ງ ແສນໜຶ່ງກໍປະມານ 150 ບາດເນາະ. ພໍດີມື້ນັ້ນທິບໄປຫຍິບເສື້ອ ທິບກໍເລີຍເຫັນລາວ ແລ້ວກໍໄປຂໍໃຫ້ແມ່ຄ້າໃຫ້ຕິດໜີ້ ແມ່ຄ້າກໍເຂົາບໍ່ຢາກໃຫ້ຕິດເນາະ ເນື່ອງຈາກວ່າຕິດຫຼາຍແລ້ວຫັ້ນນະ ທີນີ້ທິບກໍເລີຍວ່າ ໃຊ້ໜີ້ໃຫ້ລາວ 100,000 ແລ້ວກໍລາວຊິໄດ້ເຂົ້າເມືອກິນເລີຍ ໂຕທີ່ວ່າ 20,000 ທີ່ລາວຂໍຕິດອີກຫັ້ນນະ. ທີນີ້ແມ່ຄ້າກໍວ່າ ລາວຊື້ໃຫ້ນີ້ ເອົາ 100,000 ເມືອເລີຍເຂົ້າຫັ້ນນະ ສ່ວນທີ່ລາວຕິດໜີ້ໄວ້ກໍຄ່ອຍຫາໃຊ້ທີຫຼັງຫັ້ນນະ. ອັນນີ້ກໍ ທິບກໍຊ່ອຍໄປແບບນີ້ ແຕ່ວ່າທິບບໍ່ໄດ້ຖ່າຍຄລິບລົງຢູທູບເນາະ ແຕ່ວ່າທິບໄດ້ຖ່າຍລົງເພຈຢູ່ຕອນນັ້ນໜ້ອຍໜຶ່ງ. ແລ້ວກໍໂຕໃດອີກທີ່ທິບເຮັດນອກເໜືອຈາກນີ້? ການນອກເໜືອຈາກນີ້ກໍມີຢູ່ ແຕ່ວ່າທິບບໍ່ໄດ້ຖ່າຍຄລິບທັງເບິດຫັ້ນນະພີ່ນ້ອງ. ອັນນີ້ເປັນສິ່ງທີ່ທິບຢາກມາເວົ້າໃຫ້ຟັງ ທີ່ທິບເຮັດຢູ່ປັດຈຸບັນນີ້. ແລ້ວກະສຳລັບທີ່ FC ຖາມວ່າ ດຽວນີ້ບໍ່ໄດ້ເຮັດຄລິບຊ່ວຍເຫຼືອແບບແຕ່ກ່ອນແລ້ວບໍ່ຫັ້ນນະ ຄືທີ່ເວົ້າແຫຼະ ໂຮງຮຽນທິບຍັງເຮັດຢູ່. ຕອນນີ້ກໍຍັງສ້າງຫ້ອງນ້ຳ ສ້າງຫ້ອງນ້ຳນີ້ກໍຊິແລ້ວແລ້ວ ແລ້ວລະກໍຊິມາເຮັດໂຮງຮຽນຕໍ່. ຖ້າຜູ້ໃດທີ່ຢາກຮ່ວມເຮັດກິດຈະກຳນຳທິບ ກໍສາມາດເຮັດນຳທິບໄດ້ເດີພີ່ນ້ອງ. ອັນນີ້ກໍເປັນການຊ່ວຍສັງຄົມອີກຢ່າງໜຶ່ງ ກິດຈະກຳທີ່ເຮັດປັດຈຸບັນເນາະ. ກະງົບທີ່ມາເຮັດໂຮງຮຽນໃນຕອນນີ້ແມ່ນ ຄັ້ງແລກແມ່ນ 2,000 ຫຼຽນ 2,000 ຫຼຽນ ເຮົາກະ 2,000 ຫຼຽນປະມານຈັກໝື່ນເນາະ ຮູ້ແຕ່ວ່າເຫຼືອປະມານ 970 ບາດນີ້ແຫຼະ ສຳລັບງົບເບື້ອງແລກ. ແລ້ວກະງົບບ່ວງທີສອງທີ່ເພິ່ນມາໃຫ້ເຮັດນີ້ກະຄື 2,000 ໂດລາ ແຕ່ວ່າເພິ່ນໃຫ້ມາເປັນເງິນບາດກະຄື 60,200 ບາດ. ຕອນນີ້ກໍມາເຮັດຫ້ອງນ້ຳ ແຕ່ວ່າຍັງເຫຼືອ ເຫຼືອນີ້ກໍຊິມາໄວ້ເຮັດໂຮງຮຽນຕໍ່. ແລ້ວກໍມີອີກບ່ວງໜຶ່ງທີ່ແມ່ນາງໃຫ້ນະ 30,000 ໃຫ້ມາເທພື້ນໂຮງຮຽນ ແຕ່ຍັງບໍ່ທັນໄດ້ເທ ເນື່ອງຈາກວ່າໄປເຮັດຫ້ອງນ້ຳກ່ອນ ແລ້ວກໍຊິເອົາງົບທີ່ເຫຼືອເຮັດຫ້ອງນ້ຳຫັ້ນມາຕື່ມກັບງົບໂຮງຮຽນຫັ້ນ ແລ້ວກໍຊິມາເຮັດຕໍ່ນັ້ນເອງ. ແລ້ວສົງການນີ້ແຫຼະພີ່ນ້ອງ ກໍຊິໄປລວມ ແລ້ວກໍດຳເນີນການຕໍ່ເນາະ. ງົບກໍບໍ່ທັນໄດ້ພໍດອກພີ່ນ້ອງ ກໍອາໄສແມ່ນາງເພິ່ນຫາມາ ແຕ່ວ່າຕອນນີ້ກໍຍັງບໍ່ພໍທີ່ແມ່ນາງຫາມາ. ຜູ້ໃດຢາກຊ່ວຍກໍສາມາດຊ່ວຍໄດ້ເດີ. ແລ້ວສຳລັບທີ່ FC ຢາກເນັ້ນໃຫ້ທິບຊ່ວຍເຫຼືອ ກໍຄືໜ້າຈະເປັນເຂດຍາກຈົນເນາະ ຊ່ວຍເຮືອນໃດເຮືອນນັ້ນໄດ້. ແລ້ວກໍທິບເຈີຄຳຖາມຫຼາຍ ບາງຄົນກໍມາຮ້າຍວ່າ ຄືໄປຊ່ອຍໂຮງຮຽນ ມັນໜ້າທີ່ຂອງລັດຖະບານ ຄືບໍ່ໄປຊ່ວຍອັນເຮືອນນັ້ນເຮືອນນີ້ ເຂດນັ້ນເຂດນີ້. ເພິ່ນອາດຈະເບິ່ງຄົນລະມຸມກັບທິບເນາະ. ທິບຄິດວ່າການທີ່ເຮົາເຮັດສິ່ງໃດສິ່ງໜຶ່ງຫັ້ນນະ ມັນບໍ່ແມ່ນສະເພາະແຕ່ຢູ່ປະເທດລາວ ແຕ່ວ່າທິບເຫັນໃນປະເທດໄທ ແລ້ວກະປະເທດອື່ນ ກະຊິເຫັນຕາມຂ່າວວ່າເວລາແບບມີການສ້າງສານັ້ນນີ້ເກີດຂຶ້ນຫັ້ນນະ ມັນກະບໍ່ໄດ້ແມ່ນສະເພາະແຕ່ລັດຖະບານເຮັດເດ້ ມັນມີຄົນທຳມະດາໄປເຮັດກະໄດ້ມີ. ຢ່າງເຊັ່ນ ຕົ້ນຕານຢູ່ທີ່ສີສະເກດ ນະປັດຈຸບັນນີ້ຄືວ່າໄດ້ຍິນວ່າເພິ່ນຖອນເນາະ ແຕ່ວ່າຕອນປູກຕອນນັ້ນແມ່ນມີບຸກຄົນໜຶ່ງທີ່ເພິ່ນເປັນຈິດອາສາໃນການປູກ ຈົນເຮັດໃຫ້ມີພາບທີ່ສວຍງາມ ແລ້ວກະເປັນທີ່ສະອອນ ເປັນທີ່ດຶງດູດ ທີ່ມັນຍັງຖ່າຍພາບເກັບໄວ້ຢູ່ຕອນນັ້ນ ງາມ. ກັບເວລາທີ່ນ້ຳຖ້ວມພາກໃຕ້ຂອງໄທຈັ່ງຊີ້ເນາະ ກໍບໍ່ໄດ້ມີແຕ່ລັດຖະບານຊ່ວຍ ມີດາລາ ມີຄົນດັງຫຼາຍຄົນທີ່ມາຊ່ວຍ. ນີ້ແຫຼະ ເວລາທີ່ເຮົາເວົ້າເຖິງວ່າ ຢ່າງເຊັ່ນຊະ ເສຍພາສີນີ້ເປັນພາສີຂອງປະຊາຊົນທັງໝົດ ປະຊາຊົນເປັນເຈົ້າຂອງເນາະ ສຳລັບປະເທດລາວຈັ່ງຊີ້ ຫຼາຍຄົນມັກຈະເອກອ້າງຈັ່ງຊັ້ນ ແຕ່ວ່າເວລາເຮັດນັ້ນເຮັດນີ້ ພັດວ່າໜ້າທີ່ຂອງຜູ້ນັ້ນ ໜ້າທີ່ຂອງຜູ້ນີ້. ທິບກໍເຄີຍຄິດໄດ້ນະຈຸດນັ້ນ ແຕ່ທິບຄິດວ່າຈຸດນັ້ນນະ ທິບກ້າວຜ່ານມາໄກແລ້ວ ໄກຈາກຈຸດນັ້ນມາແຮງ ໄກຈົນກະທັ່ງທີ່ບອກວ່າ ສົມມຸດວ່າເຮົາຫິວເຂົ້ານີ້ນະ ສົມມຸດວ່າຜົວຫິວເຂົ້າເນາະ ມັນເປັນໜ້າທີ່ຂອງເມຍບໍ່ທີ່ຕ້ອງຫາມາ? ແລ້ວສົມມຸດວ່າເມຍບໍ່ໄດ້ຫານະ ເຮົາຊິບໍ່ຫາກິນເອງບໍ່? ເຮົາຊິຖ້າແຕ່ກິນນຳຄົນອື່ນບໍ່? ຈັ່ງຊີ້ນະ. ການທີ່ລັດຖະບານຈະມາສ້າງນະ ເຂົາສ້າງແນ່ນອນ ແຕ່ວ່າບໍ່ຮູ້ຕອນໃດ. ແຕ່ວ່າຖ້າເຮົາສ້າງຫັ້ນນະ ເຮົາສາມາດເຫັນໃນລຸ້ນເຮົາເດ້. ແຕ່ຖ້າເຂົາສ້າງ ມັນກະອີງຕາມງົບປະມານ ອີງຕາມກາລະໂອກາດ ຫຼືວ່າການຊັບຊ້ອນງົບປະມານທີ່ຈະມາຮອດເຮົາ. ມັນມາຮອດແນ່ນອນ ແຕ່ບໍ່ຮູ້ວ່າມາຮອດຕອນໃດ ຫຼືວ່າລຸ້ນໃດ. ສະນັ້ນແລ້ວ ທິບຄິດວ່າຜູ້ໃດທີ່ສ້າງອີ່ຫຍັງໄດ້ ສ້າງໄປເລີຍ ມອງຂ້າມຊະຈຸດນັ້ນວ່າໜ້າທີ່ຂອງເຈົ້າ ໜ້າທີ່ຂອງຜູ້ນີ້. ອັນນີ້ແຫຼະເຂົາວ່າເອົາດີເຂົ້າຕົວ ເອົາຊົ່ວໃຫ້ຜູ້ອື່ນ. ໜ້າທີ່ຫັ້ນເປັນຂອງຜູ້ນັ້ນ ແທນທີ່ວ່າໜ້າທີ່ຂອງເຮົາ. ຄັນເຮົາຄິດວ່າເຮົານະເປັນເຈົ້າຂອງປະເທດໜຶ່ງຄົນ ເປັນໜຶ່ງຄົນທີ່ເປັນເຈົ້າຂອງປະເທດຄືກັນເນາະ ເປັນໜຶ່ງໃນເຈົ້າຂອງປະເທດຫັ້ນນະ. ສະນັ້ນເຮົາກະເປັນອີກໜຶ່ງຄົນທີ່ສາມາດພັດທະນາປະເທດນີ້ໄດ້ເຊັ່ນກັນ ທິບຄິດວ່າຈັ່ງຊັ້ນ. ອ້າວ ອັນນີ້ທິບສຳລັບເລື່ອງໂຮງຮຽນ ແລ້ວກະ ກໍມາກ່ຽວທີ່ວ່າເປັນຫຍັງທິບຄືບໍ່ໄດ້ໄປຊ່ວຍເຫຼືອເຂດຍາກຈົນຄືແຕ່ກ່ອນ. ມື້ວານທິບອັດຄລິບໄປແລ້ວ ແຕ່ວ່າເຜີແບບອາດຈະເວົ້າແບບຍາວຍືດໄປໜ້ອຍໜຶ່ງ. ມື້ນີ້ກໍເລີຍມາອັດຄລິບໃໝ່. ທິບຢາກບອກວ່າ ແຕ່ກ່ອນນະທິບເຄີຍຊ່ວຍເຫຼືອ, ທິບຈະຍົກສອງສາມເຄສມາໃຫ້ເບິ່ງ. ເຄສທີໜຶ່ງ ມີຄົນບ້ານປ່າກ້ວຍບອກວ່າບໍ່ມີເຂົ້າກິນ ຍາກຈົນ ຢາກໃຫ້ທິບໄປຊ່ອຍ. ຕອນນັ້ນຮູ້ສຶກວ່າແກ່ເຂົ້າສານໄປໜຶ່ງກະສອບ ຫຼື ສອງກະສອບນີ້ບໍ່ຈື່, ແກ່ໄປຈົນຮອດໜ້າເຮືອນ. ສິ່ງທີ່ທິບເຫັນກໍຄືເຂົາເຈົ້ານັ່ງເວົ້າພື້ນຢູ່ໃຕ້ຕາລ່າງຫຼາຍໆຄົນ. ໃນຂະນະທີ່ທິບຄິດວ່າທິບກໍມີຢູ່ມີກິນກວ່າເຂົາ, ແຕ່ວ່າທິບກໍຍັງດີ້ນດົນຫາຢູ່ຫາກິນ, ຍັງດຸໄປຖ່າຍຄລິບແມ່ນບໍ່? ມີແລ້ວກໍຍັງຫາຢູ່ຫັ້ນນະ, ກໍບໍ່ໄດ້ເຖິງກັບວ່າມີ, ແຕ່ວ່າເຮົານະພໍຢູ່ພໍກິນຢູ່, ແຕ່ວ່າເຮົາກໍຍັງຫາ. ແຕ່ວ່າເຂົານະບອກວ່າບໍ່ມີ, ແຕ່ເຂົາກໍບໍ່ໄດ້ຫາ ຈັ່ງຊີ້ນະ. ທິບກໍແກ່ເຂົ້າໄປຮອດໜ້າເຮືອນ, ທິບກໍບໍ່ໃຫ້ເດ້, ທິບແກ່ກັບມາ ແລ້ວກໍບໍ່ຮູ້ວ່າໄປຊ່ອຍຢູ່ໃສນະຕອນນັ້ນ. ທິບກໍບໍ່ຮູ້ວ່າທິບເຮັດຄລິບບອກຫຼືບໍ່ຕອນນັ້ນ ຫຼືວ່າຈັ່ງໃດກໍບໍ່ຈື່. ກະທິບນະຄິດວ່າ ເວລາທີ່ FC ຝາກເງິນມາຜ່ານທິບນະ, ທິບກະຕ້ອງໃຊ້ໃຫ້ມັນຄຸ້ມຄ່າຢ່າງທີ່ສຸດ. ບໍ່ຢາກທຳລາຍຄວາມເຊື່ອໃຈຂອງ FC ຫັ້ນນະ. ກວ່າຄົນໃດຄົນໜຶ່ງຊິມາເຊື່ອໃຈເຮົານະ ບໍ່ແມ່ນເລື່ອງງ່າຍເດ້ພີ່ນ້ອງ. ສະນັ້ນ ເວລາທີ່ເຮົາໄປເຮັດຫຍັງກໍຕາມຫັ້ນນະ, ທິບນະຢູ່ຂ້າງ FC ໄດ໋. ຖ້າເຮົາຄິດວ່າ ເອະ ຄົນນີ້ບໍ່ເປັນຕາຊ່ວຍ, ເຮົາຊິຊ່ອຍບໍ່? ຫຼືວ່າເຮົາຮັບເງິນ FC ມາແລ້ວ ເຮົາໄປຊ່ອຍ ແລ້ວກໍຈົບໆໄປ, ເຮົາກໍໄດ້ເງິນມາເຮັດກິດຈະກຳ ແລ້ວເຮົາກໍໄດ້ໜ້າໄດ້ອັນນັ້ນ. ທິບນະບໍ່ຄິດຈັ່ງຊັ້ນເດ້. ຄັນບໍ່ເປັນຕາຊ່ອຍກໍບໍ່ຊ່ອຍເດ້ພີ່ນ້ອງ. ນີ້ເຄສນີ້. ເຄສຕໍ່ມາ ຍົກຕົວຢ່າງຄືເຄສບ້ານທິບ ຄອບຄົວພໍ່ຕາລ້ຽງທີ່ເຄີຍໄປຊ່ວຍແມ່ພິການ, ພໍ່ກັບແມ່ເປັນພີ່ນ້ອງກັນ ແລ້ວເອົາກັນ ແລ້ວກໍເລີຍໄດ້ລູກອອກມາພິການ ຜູ້ໜຶ່ງເປັນເປ້ຍ ອີກຜູ້ໜຶ່ງຄືວ່າຫູໜວກບໍ. ກໍມີຜູ້ດີແດ່ຫັ້ນນະ ຄອບຄົວມີລູກຫຼາຍຄົນ. ຕອນນັ້ນທິບກະເປີດຮັບເນາະ ງົບປະມານຈາກ FC ແລ້ວກໍໄປສ້າງຫ້ອງນ້ຳໃຫ້ ແລ້ວກໍໄປເຈາະນ້ຳບາດານໃຫ້ ແລ້ວກໍຊື້ໃນຜັກໄປໃຫ້ປູກ. ສຸດທ້າຍກະໄດ້ໂຈະ ວ່າຊິເຮັດເຮືອນໃຫ້ຕື່ມ ປ້າທອນຊິເປັນສະປອນເຊີ, ແຕ່ ນະຕອນນັ້ນທິບກະບໍ່ໄປຕໍ່. ເນື່ອງຫຍັງ? ເນື່ອງຈາກວ່າເຂົາພິການໜ້າສົງສານກໍຈິງ, ແຕ່ວ່າເຂົາບໍ່ຂະຫຍັນພໍສຳລັບທີ່ຈະໄດ້ຮັບການຊ່ວຍເຫຼືອ. ໜຶ່ງ ຄືພໍ່ກິນເຫຼົ້າທີ່ມາສ້າງຫ້ອງນ້ຳ ຂະໜາດຕາມທີ່ເຮົາໄດ້ແຈ້ງໄວ້ ລາວໄປເຮັດເກີນ, ເຮັດເກີນແລ້ວບໍ່ພໍ ເຮັດວຽກບໍ່ຕໍ່ເນື່ອງ ໄປຍາມໃດກໍບໍ່ແລ້ວ ແລະກໍບໍ່ງາມອີກ. ອັນທີສອງ ກໍຄືແມ່ບອກວ່າພິການເປ້ຍລ່ອຍ, ແຕ່ທິບກໍວ່າໃນຜັກນະ ລາວສາມາດແບບປູກໄດ້, ລາວກໍອີຫຼາກອີເຫຼືອໄປກໍສາມາດປູກເຮັດຫຍັງໄດ້, ແຕ່ບໍ່ເຮັດເນາະ. ແລ້ວກະລູກກະຕິດຢາ, ພໍ່ກະຂີ້ເຫຼົ້າ, ບໍ່ຖືກຕ້ອງປອງດອງກັນ, ກະເລີຍຢຸດໂຈະການຊ່ວຍເຫຼືອ. ແຕ່ວ່າຫຼັງຈາກນັ້ນເຂົາກໍມາຂໍເຂົ້າກິນ, ທິບກໍຍັງເມດຕາໃຫ້ການຊ່ວຍເຫຼືອໄປອີກເປັນຄັ້ງສຸດທ້າຍ. ຕອນນັ້ນເຂົາມາຂໍເຂົ້າເນາະ. ອັນນີ້ເຄສນີ້. ເອົາ ແລ້ວກະອີກເຄສ ເຄສໃດອີກເນາະ? ອີກເຄສໜຶ່ງ ຕອນນັ້ນຄອບຄົວບ່າວກ້າວຊາວລື່ນບໍພີ່ນ້ອງ ຢູ່ບ້ານດົງໝາກແງວ. ຕອນນັ້ນມີ FC ຝາກງົບປະມານມາໃຫ້ ຄືວ່າ 1,000 ໂດລານີ້ແຫຼະ. ຕອນນັ້ນໜ້າຈະປະມານ 10 ລ້ານ ຫຼື 11 ລ້ານ ທີ່ບໍ່ແນ່ໃຈ. ກະເພິ່ນບອກວ່າເພິ່ນຊິຊ່ວຍເຫຼືອຄອບຄົວນີ້, ຄອບຄົວນີ້ເຄີຍແບບຂໍງົບນຳເພິ່ນ ເພື່ອທີ່ຈະມາຊື້ລົດຊາເລັງ ແລ້ວກະຊິມາເຮັດທຶນໃນການຄ້າຂາຍ. ເພິ່ນບອກວ່າຊິຊື້ລົດມໍເຕີໄຊຫັ້ນ 7 ລ້ານ 5 ແສນກີບ, ເພິ່ນຂໍ 10 ລ້ານນະຕອນນັ້ນ. ອີກປະມານ 2 ລ້ານ 5 ຫຼື 3 ລ້ານນະ ເພິ່ນຊິເກັບໄວ້ເປັນທຶນໃນການຊື້ໝາກສາລີມາຂາຍ. ບັດນີ້ແລ້ວເພິ່ນຝາກເງິນມາ ແລ້ວທິບກໍໄປໃຫ້ເນາະ ບ້ານດົງໝາກແງວ ທາງພຸ້ນຫັ້ນນະ ເມືອງອຸດົມພອນ. ພໍຝາກໄປໃຫ້ແລ້ວ ຫຼັງຈາກນັ້ນ ທາງພຸ້ນ ທາງຊາວລື່ນບ່າວກ້າວໂທໄປຂໍເງິນນຳ FC ອີກ FC ເລີຍບໍ່ໃຫ້. ຍ້ອນຫຍັງ? ຍ້ອນວ່າບໍ່ມີສັດຈະ. ເວົ້າກັນວ່າ 10 ລ້ານນີ້ເປັນທັງທຶນ ເປັນທັງຊາເລັງ, ຊາເລັງ 7 ລ້ານ 5 ທີ່ໄປເບິ່ງລາຄາມາລຽບຮ້ອຍແລ້ວ. ແຕ່ວ່າພໍເຫັນເງິນປຶບ ບໍ່ເອົາໂຕນັ້ນ ເອົາລົດດີເລີຍຫັ້ນນະ. ເຊິ່ງມັນອາດຈະເປັນແບບວ່າອີ່ຫຍັງ ລາວເຫັນລົດໂຕນັ້ນມັນດີກວ່າ ລາວເລີຍເອົາກໍໄດ້. ແຕ່ວ່າທິບຄິດວ່າສັດຈະນີ້ເປັນເລື່ອງໃຫຍ່ໃນການທີ່ຈະເຮັດໃຫ້ຄົນເຊື່ອຖື ຫຼືວ່າຄົບຄ້າສະມາຄົມ ຫຼືວ່າຕິດຕໍ່ສື່ສານ ຊິຍາວຫຼືສັ້ນກໍຢູ່ທີ່ສັດຈະ. ກັບການເຊື່ອຖືໄດ້ຫຼືບໍ່ນີ້ແຫຼະພີ່ນ້ອງ. ຕອນນັ້ນກະບໍ່ເປັນໄປຕາມທີ່ຕົກລົງກັນເນາະ ຕາມທີ່ FC ກັບຜູ້ທີ່ໄດ້ຮັບການຊ່ວຍເຫຼືອນະຕົກລົງກັນ. ຫຼັງຈາກນັ້ນ FC ມາລາວບໍ່ດົນຫຼັງຈາກນັ້ນເນາະ ທິບກໍຖາມວ່າຊິໄປຢ້ຽມບໍ່ ເພາະມັນເປັນທາງຜ່ານຢູ່ແລ້ວ ກາຍໄປກາຍມາ ລາວວ່າບໍ່ ແລ້ວລາວກໍບໍ່ຕິດຕໍ່ອີກ. ເຂົາເຈົ້າໂທມາຫາກະບໍ່ຕິດຕໍ່ ເຂົາເຈົ້າເຫັນລາວມາລາວແລ້ວເຂົາເຈົ້າໂທມານະ ລາວກໍບໍ່ຮັບສາຍ ແລ້ວກໍບໍ່ຕິດຕໍ່ອີກ. ນີ້ແຫຼະພີ່ນ້ອງ ການຊ່ວຍເຫຼືອສະເພາະເຂດຫັ້ນນະ ທິບເຈີບັນຫາເຫຼົ່ານີ້ມາ ແຕ່ກໍບໍ່ໄດ້ໝາຍຄວາມວ່າທຸກຄອບຄົວນະ ຊິແບບເປັນແບບດຽວກັນ. ຢ່າງເຊັ່ນ ຄອບຄົວນ້ອງຊິງຊອງທີ່ທິບເວົ້ານີ້ນະ ທິບກໍພະຍາຍາມຊ່ວຍຄອບຄົວນີ້ເດ້ ທິບຢາກສ້າງຫ້ອງນ້ຳໃຫ້ຄອບຄົວລາວ ແຕ່ກໍຍັງບໍ່ເກີດນະຕອນນີ້ເນາະ. ກໍເປັນຄອບຄົວທີ່ວ່າໜ້າຊ່ວຍເຫຼືອ. ເພາະຫຍັງພີ່ນ້ອງ? ເພາະວ່າຄອບຄົວນີ້ເປັນຄອບຄົວອະນາຖາ ແຕ່ວ່າເຂົາດຸໝັ່ນ ເຂົາຫາຢູ່ຫາກິນ. ຄືເຂົານີ້ມີນາ ແຕ່ວ່ານາໜ້ອຍ ແລະ ນານ້ຳຖ້ວມ ປີໃດກໍນ້ຳຖ້ວມ ບໍ່ໄດ້ກິນເຂົ້າ. ສະນັ້ນເຂົ້າກິນນະ ເຂົານະຕ້ອງໄດ້ຫາເງິນແລ້ວກໍມາຊື້ເຂົ້າ ມັນກໍເລີຍບໍ່ພຽງພໍທີ່ຈະເອົາເງິນນັ້ນໄປຕໍ່ຍອດໃນການສ້າງຊີວິດໃຫ້ມັນດີຂຶ້ນ. ຄັນປາກທ້ອງມັນບໍ່ອີ່ມ ປາກທ້ອງມັນບໍ່ພໍຫັ້ນນະ ແນ່ນອນວ່າເຮົາຊິເຮັດອີ່ຫຍັງມັນກໍຍາກ. ນີ້ແຫຼະ ປັດຈຸບັນນີ້ເຂົາເຈົ້າກໍຍັງຫາເຊົ້າກິນຄ່ຳຢູ່ເນາະ. ສຳລັບແບບນີ້ ແລ້ວທີ່ວ່າທິບໝົດບໍ່ຊ່ວຍເຫຼືອລະບໍ່ຫັ້ນນະ ກະຊ່ອຍຢູ່ ຖ້າວ່າບ່ອນໃດທີ່ມັນເປັນຕາຊ່ວຍຫັ້ນນະ. ແຕ່ວ່າທັງນີ້ທັງນັ້ນກະອີງຕາມວ່າທິບມີງົບໃນການຊ່ວຍເຫຼືອສັງຄົມສ່ຳໃດ ຫຼືວ່າໃນການຊ່ວຍເຫຼືອເຂດຕ່າງໆນີ້ມີກຳລັງສ່ຳໃດ. ເພາະວ່າ ນະ ປັດຈຸບັນນີ້ທິບເອງກະຍັງລຳບາກເລີຍພີ່ນ້ອງ ຍອມຮັບວ່າຍັງລຳບາກ. ເງິນເດືອນຢູທູບນະປັດຈຸບັນນີ້ແມ່ນບໍ່ໄດ້ພໍໃຊ້ໃດ໋. ທິບກໍຍັງຄິດຢູ່ວ່າຊິແບບ ຊິໄປທຳງານບໍ່ ຫຼືວ່າຊິຢູ່ນີ້ ເພາະວ່າທິບຫັ້ນມີເຫດຜົນບາງຢ່າງທີ່ວ່າຍັງບໍ່ຕັດສິນໃຈໄປ ເພາະວ່າທິບຍັງລໍອີ່ຫຍັງບາງຢ່າງຫັ້ນນະພີ່ນ້ອງ. ມັນກໍເລີຍແບບຄ້າງໆຄາໆ ທີ່ຈິງຢາກໄປເກົາຫຼີພຸ້ນແຫຼະ ຄັນໄປຫັ້ນນະ ແຕ່ກໍມີເຫດຜົນທີ່ຍັງໄປບໍ່ໄດ້ເນາະ. ແລ້ວການເຮັດກິດຈະກຳຊ່ວຍເຫຼືອສັງຄົມນີ້ ມັນຕ້ອງໃຊ້ງົບ ຕັ້ງແຕ່ທິບເລີ່ມຕົ້ນມາຈົນຮອດ ນະ ປັດຈຸບັນນີ້ ສ່ວນຫຼາຍແມ່ນໄດ້ງົບຈາກ FC ມາເຮັດ ບໍ່ໄດ້ແມ່ນເປັນງົບສ່ວນຕົວພີ່ນ້ອງ. ແຕ່ວ່າພີ່ນ້ອງຮູ້ບໍ່ວ່າຄວາມພາກພູມໃຈຂອງທິບແທ້ໆລະແມ່ນຫຍັງ? ທິບນັ້ນຢາກມີງົບປະມານທີ່ແບບລາຍໄດ້ຫັ້ນນະ ໄດ້ແບ່ງໃຊ້ ແບ່ງເກັບ ແບ່ງຊ່ວຍເຫຼືອສັງຄົມ ຄືຕັ້ງໄວ້ວ່າປະມານ 10% ຂອງລາຍໄດ້ໃຫ້ເອົາໄປຊ່ວຍເຫຼືອສັງຄົມ. ແຕ່ວ່າທິບຫັ້ນຍັງເຮັດບໍ່ໄດ້ຈັກເທື່ອພີ່ນ້ອງ. ເນື່ອງຈາກຫຍັງ? ເນື່ອງຈາກວ່າແຕ່ກ່ອນນະ ທິບກໍຫາເງິນໄດ້ ແຕ່ວ່າກໍມີ FC ຊັບພອດອີ່ຫຍັງຫັ້ນນະ ກໍເອົາງົບຂອງ FC ຫັ້ນໄປເຮັດ ສ່ວນງົບຂອງທິບກໍເອົາມາລ້ຽງທີມງານ ລ້ຽງຄອບຄົວ. ນະ ຕອນນັ້ນ ຖ້າພີ່ນ້ອງໄດ້ຕິດຕາມທິບມາຕັ້ງແຕ່ຕົ້ນ ຖານະກໍຍັງບໍ່ໄດ້ວ່າດີມາຮອດນີ້. ຖາມວ່າຕອນນີ້ດີຫຼາຍບໍ່? ກໍຍັງອຶດໆຢາກໆຢູ່ ແຕ່ວ່າກໍດີກວ່າແຕ່ກ່ອນຫຼາຍຫັ້ນນະ. ໝາຍເຖິງວ່າແຕ່ກ່ອນຫັ້ນລຳບາກກວ່ານີ້ ຄືເຮົາບໍ່ໄດ້ມີລົດເນາະ ແຕ່ກ່ອນ ເຮືອນຊານບ້ານຊ່ອງກໍບໍ່ໄດ້ມີ ກໍມາໄດ້ຕອນຢູທູບນີ້ແຫຼະ. ກໍມີ FC ຊ່ວຍມາ ໃນທຸກໆຢ່າງທີ່ທິບໄດ້ມານະ ຈະມີ FC ສ່ວນຮ່ວມທັງໝົດເລີຍພີ່ນ້ອງ. ອັນນີ້ຂອບຄຸນຫຼາຍໆເດີ ທັງ FC ໄທ ແລ້ວກະ FC ລາວ ທີ່ວ່າຢູ່ໃນຕ່າງປະເທດເນາະ ທີ່ຊ່ວຍມາ. ເຊິ່ງນັ້ນແຫຼະ ແຕ່ວ່າສິ່ງທີ່ທິບໄດ້ຮ່ວມກັບ FC ເນາະ ກໍຄືເວລາໂອນເງິນມາ ທິບກໍຈະບາງເທື່ອກໍຊິບໍ່ໄດ້ຕັດການຄ່າໂອນມາ ຫຼືວ່າຄ່າເລັກໆນ້ອຍໆ ທິບກໍຊິບໍ່ໄດ້ເອົາຈັ່ງຊີ້ນະ. ຄືຢ່າງເຊັ່ນ FC ໂອນນັ້ນໂອນນີ້ມານັ້ນ ຫຼາຍເທື່ອເນາະ ທິບກໍຊິມີການເວົ້າໃນຄລິບຢູ່ວ່າ ທິບບໍ່ໄດ້ ໂອ້ຍ ລອຍແຂງພີ່ນ້ອງ ທິບບໍ່ໄດ້ຕັດນັ້ນເອງ. ແລ້ວກໍຄືໄປຕາມຫາຍາດຫັ້ນນະ ບໍ່ແມ່ນວ່າທຸກເຂດນະ ເຮົາຊິໄດ້ຄ່ານ້ຳມັນລົດໄດ໋ ຄືພີ່ນ້ອງເຫັນນະ ໄປບັກໄກໆໜຶ່ງ ໄປເຊົ້າຈົນຄ່ຳ ບາງທີເຂົາກໍຊິໃຫ້ແຕ່ 500 ບາດເນາະ ຕອນນັ້ນເຣດມັນກໍບໍ່ໄດ້ສູງເທົ່ານີ້ເນາະພີ່ນ້ອງ ຫັ້ນນະ ກໍມີ. ແລ້ວກໍຫຼາຍເຂດກໍບໍ່ໄດ້ກໍມີເດ້ ທິບແນມຫັ້ນແນມນີ້ພີ່ນ້ອງ ຢ້ານມາຫຼາຍຫັ້ນຫຼາຍນີ້ ຄືຫຼາຍເຂດທີ່ບໍ່ໄດ້ເນາະ ທິບກໍບໍ່ໄດ້ຢາກມາແບບເປີດເຜີຍ ເປີດໂປງຫຍັງຫັ້ນນະ. ໃນຂະນະທີ່ແບບເຮົາໄປຖ່າຍຄລິບຫາລາຍໄດ້ ຫຼືວ່າໄດ້ຈາກຍອດວິວຫັ້ນນະ ແຕ່ວ່າບາງເຂດມັນກໍບໍ່ໄດ້ພຽງພໍກໍມີໄດ໋. ບໍ່ແມ່ນວ່າເຮົາຊິໄດ້ກຳໄລໝົດທຸກອັນນັ້ນ ບໍ່ໄດ໋ ບາງຢ່າງກໍບໍ່ໄດ້ໄດ້. ບາງເທື່ອບາງເຂດກໍຖືກຕົວະຈັ່ງຊີ້ ບາງຄົນແບບວ່າ ໄປຕາມກ່ອນ ເຫັນແລ້ວກໍຈຶ່ງໃຫ້ເນາະ ບາງທີທິບໄປຕາມຈົນເຫັນກໍບໍ່ໃຫ້ ຄົນຕ່າງປະເທດນະ ຄົນລາວຢູ່ຕ່າງປະເທດ ໜ້າຈະຢູ່ຝຣັ່ງເສດບໍຕອນນັ້ນ ຊື່ອ້າຍຫຍັງເນາະ ກໍບໍ່ຈື່. ຈົນພີ່ນ້ອງລາວຫັ້ນຕິດຕໍ່ມາຫາ ແຕ່ລາວກໍບໍ່ຕິດຕໍ່ເລີຍ. ທັງໆທີ່ກໍອ້ອນຢູ່ ແຕ່ກໍບໍ່ອັນນັ້ນນະພີ່ນ້ອງ. ອັນນີ້ກໍເປັນສ່ວນທີ່ທິບໄດ້ຈ່າຍໄປເນາະ ກໍເປັນຄ່ານ້ຳມັນລົດໃນການຕາມຫາຍ່າໃນຕອນນັ້ນ ກະຄ່າອື່ນໆເນາະ ຄ່າໃຊ້ຈ່າຍ ສ່ວນຫຼາຍກະລ້ຽງທີມງານ. ແຕ່ກ່ອນນັ້ນທິບແບບວ່າໄດ້ເງິນມາກະຊິແບບລ້ຽງທີມງານນະພີ່ນ້ອງ. ທິບນະຄິດວ່າຜູ້ໃດທີ່ມາຢູ່ນຳທິບ ທິບກະຢາກໃຫ້ແບບມີລາຍໄດ້. ບາງທີແບບຈ່າຍຈົນບໍ່ໄດ້ເບິ່ງຕົວເອງ ບາງທີແບບບໍ່ໄດ້ເຜື່ອແບ່ງໃຫ້ຕົວເອງນະພີ່ນ້ອງ. ຄິດວ່າເອົາເງິນເດືອນແຫຼະ ທີ່ໄດ້ມາ FC ໃຫ້ໄປຄ່ານ້ຳມັນເລັກໆນ້ອຍໆ ກະແບ່ງໃຫ້ທີມງານໝົດກະມີຈັ່ງຊີ້ຫັ້ນນະ. ຄືບາງເທື່ອກະເຂົາໂອນເງິນມາ FC ໂອນເງິນມາແຕ່ໄທ ທິບກະບໍ່ໄດ້ຕັດຄ່ານັ້ນຄ່ານີ້ ຈ່າຍໄປໃນສ່ວນນັ້ນ ສ່ວນທີ່ເອົາມາໃຫ້ນ້ອງໆ ອັນກະໃຫ້ເຕັມໝົດກະມີ. ນັ້ນແຫຼະ ຄວາມພາກພູມໃຈຂອງທິບນະ ຄືທິບນັ້ນຢາກມີເງິນຕົວເອງໃນການຊ່ວຍເຫຼືອສັງຄົມ ແລ້ວກະໃຫ້ FC ມີສ່ວນຮ່ວມ. ແຕ່ນັບຕັ້ງແຕ່ເຮັດຄລິບມານີ້ ແມ່ນງົບປະມານຂອງ FC ແລະ ທິບຫາເປັນຜູ້ມີສ່ວນຮ່ວມເດ້ພີ່ນ້ອງເນາະ ມັນເປັນຈັ່ງຊັ້ນ. ແລ້ວກະມາຮອດປັດຈຸບັນນີ້ ທິບກະຄິດວ່າລຳບາກຫຼາຍ ເພາະວ່າລາຍໄດ້ຂອງຢູທູບມັນຕົກແຮງເດ້ພີ່ນ້ອງ. ຈາກສົມມຸດວ່າເຄີຍໄດ້ 100% ດຽວນີ້ກະຊິປະມານ 50% 10% ຍັງບໍ່ຢາກຮອດເລີຍຕອນນີ້. ມັນຕົກແຮງອີ່ຫຼີ ຖ້າເວົ້ານີ້ FC ຊິຕົກໃຈພຸ້ນລະ. ຄັນທິບເວົ້າຍາວໄປ FC ກະຊິວ່າ ເອົ້າ ຄັນມັນບໍ່ໄດ້ແທ້ ຄືບໍ່ໄປເຮັດງານອື່ນໆ? ທິບມີເຫດຜົນ ທິບຍັງລໍບາງສິ່ງບາງຢ່າງນັ້ນແຫຼະພີ່ນ້ອງ ທີ່ທິບເວົ້າ ມັນບໍ່ທັນໄດ້ເປັນຄວາມຈິງເນາະ ກະເລີຍແບບບໍ່ຢາກເວົ້າ ດຽວເວົ້າໄປແລ້ວມັນບໍ່ເປັນເນາະ ນັ້ນນະພີ່ນ້ອງເອີຍ. ອັນນີ້ແຫຼະຄືເປັນຫຍັງທິບຄືວ່າບໍ່ໄດ້ເຮັດຄລິບຊ່ວຍເຫຼືອສັງຄົມ. ແລ້ວຖ້າຖາມວ່າຄືບໍ່ໄດ້ເຮັດຄລິບຕາມຫາຍາດຄືແຕ່ກ່ອນ ມັນບໍ່ມີເຄສເດ້ພີ່ນ້ອງ. ຄັນມີເຄສກະເຄສທີ່ແບບບໍ່ມີຂໍ້ມູນພຽງພໍໃນການທີ່ຈະຕາມຫາໄດ້ຫັ້ນນະ. ຖ້າເຮົາຖ່າຍຄລິບແລ້ວ ຄລິບໃດກະບໍ່ເຫັນ ຄລິບໃດກະບໍ່ເຫັນ ຊ່ອງທິບນະ ມັນກະຊິເສຍຄວາມໜ້າເຊື່ອຖືໄດ້ເດ້. ເພາະວ່າແຕ່ກ່ອນເຮົາຕາມຫາເຄສໃດກະເຫັນແມ່ນບໍ່ລະ ຫັ້ນນະ ປະມານນັ້ນ ເປັນປະມານນັ້ນແຫຼະພີ່ນ້ອງ. ອັນນີ້ເປັນເຫດຜົນ ແລ້ວກໍການຕາມຫາຍາດດຽວນີ້ຍອດວິວກໍບໍ່ໄດ້ດີຄືແຕ່ກ່ອນ ແລະອີກຢ່າງຄົນກໍບໍ່ໄດ້ອິນ ແບບຕາມຫາເຫັນເຂົາກໍບໍ່ໄດ້ອິນຂະໜາດນັ້ນ ແຄ່ຢາກຮູ້ວ່າ ຕິດຕໍ່ກັນໄດ້ຊື່ໆ ຈັ່ງຊີ້ນະ ເຂົາບໍ່ໄດ້ອິນຄືແຕ່ກ່ອນທີ່ວ່າທິບເຮັດຄືຕອນນັ້ນ ປະມານນີ້ເນາະ. ເປັນຈັ່ງໃດ ຄ້າງຄາໃຈ ມີຕົວໃດອີກບໍ່ເນາະ? FC ຖາມມາ ທິບກໍມາຕອບ ກະບໍ່ໄດ້ອັນນັ້ນ ທິບຢາກມາຕອບໃນມຸມຂອງທິບເນາະ ບໍ່ໄດ້ຮ້າຍ ບໍ່ໄດ້ຄຽດ ບໍ່ໄດ້ຫຍັງຫັ້ນນະ. ຄື FC ນະ ທິບເຈີມາຫຼາຍແລ້ວ ເຈີຈົນກະທັ່ງແບບບາງທີກະຕອບກັບແຮງໆ ແຕ່ວ່າ FC ຫຼາຍຄົນກໍບໍ່ຢາກໃຫ້ທິບຕອບກັບ ຄືຕອບຈັ່ງໃດໃຫ້ເຮົາກໍດູດີ ດູບໍ່ດີຈັ່ງຊີ້ນະ. FC ກໍເປັນຫ່ວງຫຼາຍຄົນເນາະ ແລ້ວກະຄືຕອນນີ້ກໍມີຄົນເຮັດກິດຈະກຳນຳບໍ່? ກະວ່າບໍ່ຄ່ອຍມີເດ້ພີ່ນ້ອງ ດຽວນີ້ຫັ້ນນະ. ທິບນະເຂົ້າໃຈສະຖານະການວ່າຕອນນີ້ມັນປ່ຽນໄປ ບໍ່ໄດ້ຄືແຕ່ກ່ອນເນາະ FC ກໍລຳບາກຄືກັນ ບໍ່ແມ່ນແຕ່ຢູທູບເບີ ຈາກທີ່ເຄີຍໃຫ້ຢູທູບເບີ ບາງທີແບບມັກຊ່ອງນັ້ນຊ່ອງນີ້ ຢາກສະໜັບສະໜູນໃນການຖ່າຍຄລິບ ຊື້ໂທລະສັບໃໝ່ ຫຼືວ່າເຕີມນ້ຳມັນຊ່ວຍຈັ່ງຊີ້ເນາະ. ແຕ່ວ່າ ນະ ປັດຈຸບັນນີ້ FC ກໍລຳບາກຄືກັນ ທິບກໍເຂົ້າໃຈໃນມຸມນີ້ ຫຼາຍຄົນບໍ່ໄດ້ເຮັດກິດຈະກຳນຳທິບ ຖ່າຍກິດຈະກຳລົງຫຼາຍຄັ້ງ ກໍບໍ່ໄດ້ມີຄົນສະໜັບສະໜູນ. ທິບນະເຂົ້າໃຈສະຖານະການທີ່ມັນປ່ຽນໄປເນຍ ທິບກໍບໍ່ໄດ້ເຄີຍມານັ່ງເວົ້າຫຍັງແບບນີ້ ແຕ່ວ່າບາງຄົນບໍ່ເຂົ້າໃຈ ບາງຄົນແບບບໍ່ເບິ່ງບັນຫາ ບໍ່ເບິ່ງສະຖານະການ ຊິໃຫ້ເປັນຢ່າງທີ່ເຮົາຢາກໃຫ້ເປັນກໍບໍ່ໄດ້. ແຕ່ວ່າຖ້າຖາມວ່າ ທິບນະບໍ່ໄດ້ເຮັດກິດຈະກຳຊ່ວຍເຫຼືອສັງຄົມແລ້ວ ແຕ່ວ່າຊ່ອງອື່ນຄືເຮັດໄດ້ຢູ່? ກໍຊ່ອງອື່ນຫາກເຂົາມີ FC ສະໜັບສະໜູນຢູ່ ເຂົາກໍຍັງເຮັດໄດ້ຢູ່. ຄືທິບກໍເຮັດກິດຈະກຳຂອງທິບ ທິບວ່າສ້າງໂຮງຮຽນນີ້ ມັນຊ່ວຍໄດ້ຫຼາຍຊີວິດກວ່າໄປຊ່ວຍເຫຼືອສະເພາະບຸກຄົນເດ້. ຄືຄົນຈົນນີ້ນະ ຈົນມາຈາກຫຍັງ? ຈົນມາຈາກການບໍ່ມີຄວາມຮູ້ ບໍ່ມີຄວາມສາມາດ ບໍ່ມີການສຶກສາ ມັນກໍເລີຍຈົນ. ເວລາຄົນບໍ່ມີການສຶກສານະ ຄວາມຄິດມັນກໍຊິຄັບແຄບ ການຊິຫາເງິນຫາຄຳນັ້ນ ມັນກໍຊິບໍ່ກວ້າງບໍ່ຂວາງ ຄິດບໍ່ອອກ ທາງກະຕັນ. ຖ້າຄົນທີ່ວ່າບໍ່ມີເງິນຢູ່ ແຕ່ວ່າໄດ້ຮຽນ ໄດ້ຮຽນ ຫຼືວ່າໄດ້ຮັບການສຶກສານະ ບໍ່ມີເງິນມັນກໍຍັງມີທາງຫາຢູ່ໃດ໋. ຖ້າມີຄວາມສະຫຼາດ ມີຄວາມຫຼັກແຫຼມຫັ້ນນະ ຄົນຈົນກໍຊິກາຍເປັນຄົນມີ ຄົນບໍ່ຮູ້ໜັງສືກໍຊິກາຍເປັນຄົນມີຖານະຂຶ້ນມາກໍໄດ້. ຖ້າວ່າບໍ່ໄດ້ຮຽນ ແຕ່ວ່າໃຝ່ຮູ້ໃຝ່ຫານະ ມັນກໍຊິດີຫັ້ນນະເນາະພີ່ນ້ອງ. ສະນັ້ນແລ້ວ ການທີ່ທິບນັ້ນບໍ່ໄດ້ໄປຊ່ວຍບາງເຂດບາງຈຸດ ຫຼືວ່າຄອບຄົວທຸກຢ່າງກໍຈິງ ແຕ່ວ່າທິບນະຊ່ວຍເຫຼືອໂຮງຮຽນນະ ມັນຍິ່ງໃຫຍ່ກວ່ານັ້ນອີກ. ຫຼາຍຄົນກໍຊິແບບວ່າ ບາງຄົນເນາະ ກໍຊິວ່າ ຊ່ວຍບາງເຂດນະເຂົາໄດ້ເລີຍ ແຕ່ວ່າໄປຊ່ວຍເລື່ອງໂຮງຮຽນ ມັນເປັນໜ້າທີ່ຂອງລັດຖະບານຈັ່ງຊີ້ນະ. ນີ້ກໍຕ້ອງຍ້ອນໄປກ່ອນໜ້ານີ້ທີ່ທິບເວົ້າໄປແລ້ວເນາະ ຄືສົມມຸດວ່າທຸກໂຮງຮຽນທີ່ທິບໄປຊ່ວຍນີ້ນະ ມີໜຶ່ງຄົນຊະທີ່ຈົບມາແລະເປັນແບບທິບ ເພາະວ່າທິບນະມີຄວາມເປົ້າໝາຍຕັ້ງແຕ່ຍັງນ້ອຍແລ້ວວ່າຢາກຊ່ວຍເຫຼືອສັງຄົມ ຢາກມີມູນນິທິເປັນຂອງຕົວເອງ. ທິບເຄີຍສຶກສາແລ້ວມັນເປີດຍາກອີ່ຫຼີ ຖ້າຈະເປີດນັ້ນຕ້ອງມີເງິນເຫຼືອຈຶ່ງເປີດໄດ້ ແລ້ວກໍເປັນຄົນທີ່ມີຖານະລ່ຳລວຍຈົນເງິນເຫຼືອໃຊ້ຈຶ່ງມາເປີດມູນນິທິໄດ້ ຄັນຊິເວົ້າຊະເນາະ ມັນເປີດບໍ່ໄດ້ ກໍເລີຍໄດ້ມາຢູ່ໃນສາຍບຸນຕາມທີ່ພີ່ນ້ອງໄດ້ເຫັນຜ່ານມານີ້ແຫຼະ. ກໍຖືວ່າເປັນຄວາມໂຊກດີ ເປັນຄວາມພາກພູມໃຈຢ່າງໜຶ່ງທີ່ວ່າມາໄດ້ຢູ່ໃນສາຍນີ້ ເຖິງວ່າບໍ່ແມ່ນເງິນຕົນເອງ ແຕ່ກໍຢ່າງໜ້ອຍໄດ້ມີສ່ວນຮ່ວມກັບພີ່ນ້ອງທຸກຄົນນີ້ ກໍຖືວ່າເປັນຄວາມພາກພູມໃຈແລ້ວໃນຊີວິດນີ້. ກະຄືສົມມຸດວ່າແຕ່ລະໂຮງຮຽນທີ່ໄປຊ່ອຍນີ້ ມີໜຶ່ງຄົນຈົບມາແລ້ວໄປຊ່ວຍແບບນີ້ ທິບຄິດວ່າ ຖ້າຄົນ ສົມມຸດວ່າປະເທດລາວ ບໍ່ເອົາປະເທດລາວຊະ ໃນເມືອງທິບນີ້ຊະ ເດັກນ້ອຍນີ້ຈັກຄົນບ່ອນທີ່ທິບເຄີຍໄປຊ່ວຍເຫຼືອນີ້ນະ ສົມມຸດວ່າຈົບອອກມາຊະ ແຕ່ລະຄົນຖ້າແບບບໍ່ໄດ້ຈົບສູງກະໃຫ້ປາກເວົ້າຂຽນເປັນ ເວລາໄປເຮັດງານກະບໍ່ຖືກໃຜເອົາປຽບ. ຄືຊິງຊອງນີ້ທິບກໍຍັງຊິໃຫ້ຮຽນຢູ່ ເພາະວ່າລາວຍັງບໍ່ໄດ້ໜັງສືເນາະ. ອັນນີ້ມັນກະຊິເປັນການຫຼຸດຜ່ອນຄວາມທຸກຍາກ ເຂົາເອີ້ນວ່າທາງຕົງເລີຍ ໂດຍກົງຫັ້ນນະ. ຄັນມີການສຶກສາແລ້ວ ມັນກະຊິດີຂຶ້ນໄດ໋ ຖານະຄົນຍາກຈົນມັນກະຊິໜ້ອຍລົງໃນອະນາຄົດ. ເຫັນບໍ່ ປະເທດໃດທີ່ມີການສຶກສາກວມຫຼາຍເປີເຊັນຫັ້ນນະ ເຂົາແຮ່ງພັດທະນາໄດ້ໄກ ຄືອີຣານ ໄດ້ຍິນວ່າປະຊາກອນເຂົານະ ເກືອບ 100 ເປີເຊັນແມ່ນຮູ້ພາສາ ຮູ້ໜັງສືເດ້ ຄືຜູ້ຍິງກໍ 98 ເປີເຊັນແມ່ນຮູ້ໜັງສືເດ້ເນາະ. ສະນັ້ນແລ້ວ ປະເທດໃດທີ່ມີການສຶກສາສູງ ປະເທດນັ້ນກໍຊິມີການພັດທະນາໄວນັ້ນເອງ. ສະນັ້ນແລ້ວ ເປັນຫຍັງທິບຄືມາສຸມໃສ່ໃນດ້ານການສຶກສາ ເພາະທິບຄິດວ່າມາຢູ່ໃນຈຸດນີ້ໄດ້ ບໍ່ວ່າເຮົາຈະເຮັດໜ້າທີ່ໃດໆ ຫຼືວ່າມາປະກອບອາຊີບໃດກໍຕາມ ຖ້າເຮົາມີຄວາມຮູ້ຄວາມສາມາດແລ້ວ ມັນກໍມີທາງເລືອກໄດ້ຫຼາກຫຼາຍນັ້ນເອງເນາະ. ສະນັ້ນແລ້ວ ຄືທຸກຄົນທີ່ມາຄອມເມັນມາຫຍັງນີ້ກະຍ້ອນມີການສຶກສາແຫຼະ ຈຶ່ງວ່າປາກໄດ້ຂຽນເປັນ. ສະນັ້ນແລ້ວ ການສຶກສານີ້ແຫຼະເປັນສິ່ງທີ່ຄວນສົ່ງເສີມ ໂດຍທີ່ບໍ່ຕ້ອງເບິ່ງວ່າໜ້າທີ່ຂອງໃຜ ຜູ້ໃດເຮັດໄດ້ລະເຮັດ. ປຽບຄືຄອບຄົວໜຶ່ງ ໜ້າທີ່ລ້ຽງດູລູກນີ້ກະຊິເປັນໜ້າທີ່ຂອງພໍ່ຂອງແມ່ແມ່ນບໍ່? ເສົາຫຼັກກະຊິແມ່ນພໍ່. ແຕ່ສົມມຸດວ່າພໍ່ຕົກເຮືອນ ຂາຫັກຂາເປເດ້ ທິບເຫັນຫຼາຍຄູ່ໄດ໋ໃນເຟສບຸກ ແຂ້ງຫັກຂຶ້ນເທິງເຮືອນ ແລ້ວກໍຕົກລົງມາຂາພິການ. ສະນັ້ນແລ້ວ ມັນບໍ່ໄດ້ຈຳເປັນຕ້ອງວ່າຕ້ອງພໍ່ລ້ຽງໄດ໋. ຄັນວ່າລູກໃຫຍ່ ລູກກໍລ້ຽງພໍ່ລ້ຽງແມ່ໄດ້ແມ່ນບໍ່ລະ? ລູກກໍລ້ຽງນ້ອງລ້ຽງນຸ່ງໄດ້. ຄືທິບບໍ່ມີພໍ່ແລ້ວ ພໍ່ບໍ່ຢູ່ ເສົາຫຼັກຂອງຄອບຄົວແມ່ນທິບ. ທິບນັ້ນຫາເງິນເຂົ້າບ້ານ ຄືພານ້ອງໆມີເຮືອນມີຊານນີ້ກໍຍ້ອນທິບໄດ໋ພີ່ນ້ອງ. ມີລົດມີລາງນີ້ຍ້ອນທິບ. ອ້າຍຢູ່ວຽງຍັງໄດ້ສົ່ງ ຍັງໄດ້ເສຍຢູ່ເນາະ ຍັງໄດ້ລ້ຽງຫຼານຢູ່ທິບນະ ບໍ່ໄດ້ມີລູກ ບໍ່ໄດ້ມີຜົວນະ. ນີ້ແຫຼະພີ່ນ້ອງ ມັນບໍ່ໄດ້ຈຳເປັນຕ້ອງວ່າໜ້າທີ່ໃຜ ຫຼືວ່າບໍ່ຕ້ອງວ່າຜູ້ນັ້ນຄວນເຮັດ ຜູ້ນີ້ຄວນເຮັດ. ທິບນະ ຂ້າມຈຸດນັ້ນມາໄກແລ້ວເນາະ. ຕອນນີ້ກະຊິຄ່ຳແລ້ວພີ່ນ້ອງ ເມື່ອວານນີ້ມານັ່ງອັດກະຊິຄ່ຳ ມື້ນີ້ກໍເວົ້າຫຼາຍຄືເກົ່າ. ກະຢາກໃຫ້ມັນຈົບໃນຄລິບນີ້ຄລິບດຽວເນາະ. ສຳລັບຜູ້ໃດທີ່ບໍ່ເຂົ້າໃຈ ທິບຄິດວ່າຫຼາຍຄົນອາດຊິເຂົ້າໃຈ ແຕ່ວ່າມີບາງຄົນນີ້ແຫຼະທີ່ບໍ່ເຂົ້າໃຈ ຫຼືວ່າອາດຈະເຂົ້າໃຈຢູ່ ແຕ່ວ່າຢາກໃຫ້ທິບເປັນແບບຊ່ອງນັ້ນແບບຊ່ອງນີ້ ຫຼືວ່າຢາກໃຫ້ທິບເປັນແບບທີ່ຕົວເອງຕ້ອງການ ມັນກະເຮັດບໍ່ໄດ້. ຂະໜາດທິບນັ້ນຍັງເຮັດບໍ່ໄດ້ຕາມທີ່ຕົວເອງຢາກໃຫ້ຕົວເອງເຮັດໄດ້ເລີຍເດ້. ມັນບໍ່ມີໃຜສົມບູນແບບເນາະ ຊ່ອງນີ້ເຮັດຈັ່ງຊີ້ ຊ່ອງນັ້ນເຮັດຊ່ອງນັ້ນ. ແລ້ວອີກຢ່າງທີ່ທິບໄປຖ່າຍງານບຸນ ທິບກໍມີເຫດຜົນໃດ໋ ຄືຊ່ວງນີ້ທິບປັ້ນເພຈ ແລ້ວທິບຄິດວ່າອັນໃດທີ່ຄົນມີສ່ວນຮ່ວມຫຼາຍໆນັ້ນ ເຮົາຄວນຈະໄປໂຟກັສ ຢ່າງເຊັ່ນໄປຖ່າຍງານຟ້ອນ ງານນັ້ນງານນີ້ ທີ່ວ່າຖ່າຍຕິດຄົນອື່ນແລ້ວອາໄສໃຫ້ເຂົາເຈົ້າແຊ ເພື່ອໂປຣໂມດເພຈຂອງທິບ. ອັນນີ້ຄືເປົ້າໝາຍ ທີ່ເປັນຫຍັງຄືວ່າໄປງານບຸນນັ້ນນີ້ດີແທ້ ເພາະວ່າ FC ຢາກໃຫ້ທິບໄປ ທິບກໍໄປເນາະ ເພື່ອສ້າງເພຈໃຫ້ມັນມີຜູ້ຕິດຕາມຫຼາຍກວ່ານີ້ນັ້ນເອງ. ອັນນີ້ຄືເຫດຜົນ ແລ້ວກະອີກຢ່າງກໍຄືຄູບາຢາກໃຫ້ໄປຖ່າຍນັ້ນແຫຼະພີ່ນ້ອງ ເພື່ອໃຫ້ທິບຫັ້ນນະຊ່ວຍໂປຣໂມດ. ທີ່ໄປນີ້ກໍບໍ່ແມ່ນມັນຕັ້ງໄປຊື່ໆໄດ໋ ແຕ່ລະບ່ອນຫັ້ນນະ ປະມານນີ້ເນາະ. ຫວັງວ່າ FC ຊິເຂົ້າໃຈທິບຫຼາຍຂຶ້ນ. ຖ້າທິບເວົ້າຜິດພາດປະການໃດກໍຕ້ອງຂໍໂທດຂໍອະໄພຫຼາຍໆເດີ ບໍ່ໄດ້ແບບເຈດຕະນາຊິເວົ້າປະ ປ້ຳ ຫຼືວ່າໃສ່ຮ້າຍຜູ້ໃດ, ຢາກມາອະທິບາຍໃຫ້ທຸກຄົນເຂົ້າໃຈໃນມຸມຂອງທິບຈັ່ງຊີ້ນະ. ສຳລັບຄລິບນີ້ຂໍຕົວລາໄປກ່ອນນະພີ່ນ້ອງ, ເຈີກັນໃໝ່ໃນຄລິບໜ້າ. ສະບາຍດີ.